ສະບາຍດີທຸກຄົນ ມື້ນີ້ວັນທີ 25 ເດືອນຫຍັງ ເດືອນ 5 ກໍໄດ້ເນາະ. ມື້ນີ້ກໍຄືມີບຸນບັ້ງໄຟຢູ່ເສດຖະໝວກເນາະ ວັດໃຫຍ່ເສດຖະໝວກ. ໄປກັບຫຼານເນາະ ໄປກັບຫຼານສອງຄົນທຸກຄົນ. ເຂົ້າໄປຝາກລົດແລ້ວ ຄ່າຝາກລົດກໍ50,000 ເນາະ. ຍ່າງເຂົ້າໄປກໍ ຂອງຂາຍກໍມີລູກຊີ້ນ ຮອດດອກ ແລະກໍປາໝຶກເນາະ ຂາຍ ແລ້ວກໍມີຢຳ ກໍມີຫຼາຍຢ່າງເນາະ. ກ່ອນເຮົາຊິໄປເນາະ ຕຳອິດວ່າຊິໄປ ອັນ ພໍດີຝົນຕົກ ບັດນີ້ຝົນຕົກລັດທາງ ອັນນີ້ຝົນຕົກແຮງໆ ອັນນີ້ກໍໄປກໍຫຼັງຝົນຕົກ ໄດ້ເຫັນບໍ່ ປຽກໆ ນີ້ຮະ. ທີແລກວ່າຄິດວ່າຊິບໍ່ໄດ້ໄປແລ້ວທຸກຄົນ ແຕ່ພໍດີຝົນເຊົາ ແລ້ວມັນກໍຍັງບໍ່ໄດ້ມືດຫັ້ນເດ ກໍພາກັນໄປກັບຫຼານ. ເຮົາກໍຍ່າງເລາະເຂົ້າໄປທາງໃນພຸ້ນເນາະ ຍ່າງເລາະເຂົ້າໄປ ກໍມີໝາກອັນຍິງລູກໂປ່ງນຳ. ຍ່າງເຂົ້າໄປທາງກໍມື່ນໆ ແດ່ຈັກໜ້ອຍໜຶ່ງ ຢ້ານພະລາດກໍປານນັ້ນເດ. ກໍຊິມາພາກນີ້ ມັນມີແຕ່ສຽງເພງ ສຽງດົນຕີ ເລີຍມາພາກເນາະ. ພາກກໍບໍ່ໄດ້ເກັ່ງເດ້ທຸກຄົນ ບໍ່ໄດ້ພາກດົນແລ້ວ ຈັກຊິເວົ້າຫຍັງເນາະ ອາດຈະບໍ່ໄດ້ເວົ້າ ອາດຈະຄິດຫຍັງບໍ່ອອກຄືກັນເນາະ. ທຸກຄົນກໍເບິ່ງພາບບັນຍາກາດໄປນຳກັນເນາະ ຄົນກໍອາດຈະບໍ່ຫຼາຍປານໃດ ທາງນີ້ຫັ້ນບໍ່ຫຼາຍ ທາງບ່ອນບັ້ງໄຟອາດຈະຫຼາຍເນາະທຸກຄົນ. ອັນນີ້ເຮົາກໍຍ່າງໄປ ມີເຂົ້າຫຼາມ ມີຫຼາຍຢ່າງເນາະຂ້າງທາງ ແຕ່ວ່າເຮົາບໍ່ໄດ້ຖ່າຍເຈາະຈົງບ່ອນນັ້ນ ບ່ອນຂາຍເຄື່ອງວ່າຊັ້ນຊະ ເຮົາເນັ້ນທາງເດີນເນາະ. ຍ່າງເຂົ້າໄປ ບາງຄົນກໍກັບ ບາງຄົນກໍຫາກຳລັງຊິມາເນາະ. ນີ້ຝົນຕົກ ຄັນຂ້ອຍໄປຕອນນັ້ນ ອອກເຮືອນຫາ ພໍດີແບບຝົນຕົກແບບລະຫວ່າງທາງເລີຍ ກຳລັງຊິໄປເນາະ. ນີ້ຊຸ່ມເຢັນ ຫຼັງຈາກຝົນຕົກແລ້ວກໍທ້ອງຟ້າກໍສົດໃສ ຄົນກໍເລີ່ມອອກມານະ. ຕອນແລງກໍຊິມີງານນີ້ ອັນນີ້ກໍເຂົາຈູດແລ້ວນີ້ ຈຸດບັ້ງໄຟແລ້ວຂຶ້ນ. ເຮົາກໍຍ່າງເລາະໄປເລາະໄປທຸກຄົນ ຢູ່ໃນວັດເນາະ ຈຸດໃນວັດເລີຍ. ທາງກໍທາງດິນດາກເລີຍເຈົ້າ ມີກະລົງກະແລັມກໍມີ. ນີ້ ບາງຄົນກໍຈະນັ່ງກິນເຂົ້າໃນນີ້ເລີຍ ນັ່ງກິນແບບກັບກອງກັບແກ້ມເນາະ. ໄປເລື້ອຍໆ ໄປຮອດນີ້ກໍຮ້ອນນະທຸກຄົນ ຝົນຕົກເຊົາຢູ່ ແຕ່ວ່າມັນຮ້ອນ ມັນຮ້ອນມັນອ້າວຫັ້ນແຫຼະ ມັນບໍ່ໄດ້ເຢັນໃດເຈົ້າ ມັນເຢັນແຕ່ຕອນຝົນຕົກຫັ້ນແຫຼະ. ເຮົາກໍມາຢືນເບິ່ງ ແລ້ວມັນຊິມີບັ້ງໄຟໃຫຍ່ໆເດ້ທຸກຄົນ. ຫຼານຂ້ອຍວ່າບັ້ງໄຟແສນ ເພິ່ນວ່າ ຖ້າເບິ່ງເຂົາຈຸດບັ້ງໄຟແສນ. ບັດນີ້ຂ້ອຍໄປຖາມອັນຄົນຂາຍລູກຊີ້ນ ເຫັນບໍ່ ໃນບ່ອນນີ້ຫະ ໃນບ່ອນເຂົາຕັ້ງນະ ມັນຈະມີເປັນອັນໃຫຍ່ໆຫັ້ນນະ ບັ້ງໄຟຫັ້ນນະ ມັນເປັນຂອງປອມເນາະ ເຂົາເອົາໄວ້ໂຊລະໆເນາະ. ແຕ່ບິດກັບຫຼານເຂົາວ່າ ຖ້າເຂົາຈູດບັ້ງໄຟແສນກໍຈັ່ງເມືອວ່າ. ບັດໄປຊື້ລູກຊີ້ນ ຖາມພໍ່ຄ້າ ພໍ່ຄ້າບອກວ່າ ມັນບໍ່ແມ່ນຂອງແທ້ ຂອງປອມ ເຂົາເອົາມາໂຊລະໆວ່າ. ນີ້ ປີນີ້ຖືວ່ານ້ຳຫຼາຍເດ້ ນ້ຳບ່ອນນີ້ຫະ. ນີ້ຈູດຂຶ້ນແລ້ວ ຂຶ້ນໄປແລ້ວສອງເນາະ ກໍຂຶ້ນໄປຫຼາຍຢູ່ ແຕ່ວ່າເຮົາກັບໄປບໍ່ທັນເນາະ. ຫັ້ນເດ ບັ້ງໄຟໃຫຍ່ທີ່ຕັ້ງໄວ້ນະ. ເບິ່ງຊົມບັນຍາກາດໄປນຳກັນທຸກຄົນ. ບາງຄົນກໍລົງຫຼິ້ນນ້ຳຂີ້ຕົມເນາະ ນີ້ກຳລັງມ່ວນ ບາງຄົນກໍເຕັ້ນ ເຕັ້ນ ເຕັ້ນ ແລ້ວແຕ່. ດອກໄມ້ກໍງາມໆ ຂ້າງໆ ທາງເຕັນນີ້ອາດຈະມີການມ່ວນຊື່ນກັນເນາະ ໃນເຕັນໃນນັ້ນນະ. ເຮົາກໍຖ້າເບິ່ງບັ້ງໄຟຊິຂຶ້ນແລ້ວທຸກຄົນ. ນີ້ຂຶ້ນແລ້ວ ບັ້ງໄຟໃຫຍ່ ສວຍງາມ. ຄວັນ ຄວັນກຸ້ມ. ເວລານະບັ້ງໄຟຄົນກໍຈະອອກເບິດເນາະ ເພື່ອຄວາມປອດໄພ. ຫຼັງຈາກນັ້ນເຮົາກໍເບິ່ງເພິ່ນຈູດແລ້ວ ເຮົາກໍມາຍ່າງເລາະອີກ ຫາຊື້ຂອງກິນອີກກັບຫຼານຫັ້ນແຫຼະ ຊື້ລູກຊີ້ນ ຊື້ນ້ຳ ແລ້ວກໍຊື້ຂົວຫຍັງ ໄຂ່ລູກ. ຍ່າງເລາະໄປເລາະມາ ແລ້ວກໍໄປຍິງລູກໂປ່ງທຸກຄົນ ເສຍເງິນ 20,000 ບໍ່ໄດ້ຫຍັງ ແລ້ວກໍໄປລົງກຸ້ງໄກ່ອີກ ບາດນີ້ເສຍ 10,000 ໂອ້ຍ ເສຍເງິນ 30,000. ຈາກນັ້ນເຮົາກໍກັບມາອີກລອບໜຶ່ງເນາະ ເລາະແລ້ວກໍກັບມາອີກ ຫຼານນີ້ຍັງບໍ່ພໍຄາຍ ຍັງຢາກເບິ່ງຢູ່. ຂ້ອຍລະຢາກເມືອແລ້ວ ຂ້ອຍມັນບໍ່ມີຫຍັງ ຂ້ອຍຢາກເມືອ. ຫຼານວ່າເລາະມາທາງນີ້ ເລາະມາທາງນີ້ວ່າ ເລາະໄປ ເລາະໄປ ເລາະໄປບໍ່ສຸດກໍບໍ່ມີຫຍັງດອກທຸກຄົນ ກໍມີແຕ່ແບບທຸກຄົນມ່ວນຊື່ນຫັ້ນແຫຼະ ເລາະໄປ ເລາະໄປເນາະ. ບາງຄົນກໍຊິເມືອແລ້ວນີ້ ຝົນຕົກແລ້ວກໍທ້ອງຟ້າກໍສົດໃສ ສົດໃສ. ບາດນີ້ເຮົາກໍຍ່າງກັບອີກ ຍ່າງວົນກັບ ໃກ້ຊິກັບແລ້ວທຸກຄົນ ພາກັນເລາະ ເລາະໄປເລາະມາ. ຕອນໄປຂ້ອຍກໍຢາກນອນເດ້ ງ່ວງນອນກໍປານນັ້ນ. ຄົນກໍຊິມາຫຼາຍບ່ອນນັ້ນ ບັ້ງໄຟນີ້ແຫຼະ. ເລາະເມື່ອຍແລ້ວກະກິນລູກຊົງລູກຊີ້ນອີ່ມ ແລ້ວກະຊື້ໄຂ່ລົງໄຂ່ລູກ ແລ້ວກະຍ່າງກັບແລ້ວບັດນີ້ຫະ. ອັນນີ້ກະທາງກັບແລ້ວທຸກຄົນ ໄປເອົາລົດກ່ອນເດີບັດນີ້ເດີ ໄປເອົາລົດຈັກບ່ອນເຮົາພັກນີ້ແຫຼະ. ເຮົາກໍບໍ່ຢາກກັບຄ່ຳກັບມືດເນາະ ເພາະວ່າລົດຫຼາຍໆ ແລະທາງກະແຄບນຳ ທາງກໍບໍ່ອັນນັ້ນ ລົດໃຫຍ່ຫຼາຍ ກະຊິກັບກ່ອນຄ່ຳວ່າຊັ້ນຊະ. ກະເລາະທົ່ວເບິດແລ້ວເນາະ. ນີ້ທາງກັບເຮືອນເຮົາ ຖ້າຫຼານໄປເອົາລົດຢູ່ໃນບ່ອນພັກຫັ້ນເດ້. ເຮົາກໍມາເບິ່ງບັນຍາກາດຂ້າງທາງທຸກຄົນ ເຊັດໝວກເດີ. ມື້ນີ້ກໍເປັນມື້ສຸດທ້າຍແລ້ວ ມື້ແລງອາດຈະມີການງານ ນີ້.